ນບໍ່? ໃສ່ ສຳລັບຕົວແລ່ນໂຕນີ້ເນາະ ມັກຈະຢູ່ຕາມພູເຂົາ ຕາມຕົ້ນໄມ້. ໂຊກດີ ໂຊກດີ ໄປແລ້ວເນາະ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາມີພາລະກິດອັນໜຶ່ງກໍຄື ເຮົາຊິເອົາ ນີ້ເນາະທຸກຄົນເນາະ, ຕາກ້ອງເອົາຂຶ້ນມາ ນີ້ ເຮົາຊິເອົາຕົວນີ້ໄປປ່ອຍກັບຄືນສູ່ທຳມະຊາດເນາະ, ເຫັນບໍ່? ຕົວແລ່ນເດີທຸກຄົນເດີ, ຕົວແລ່ນ ຫຼືວ່າຕົວຕະກວດຕາມພາສາໄທເນາະ. ນີ້ເນາະ ປະມານໂລປາຍນີ້ແຫຼະ. ຊາວບ້ານເຂົາຈັບມາເຫັນເຂົາໄຂກັນຢູ່ຕາມທາງ ກໍເລີຍວ່າເຮົາຊິເອົາມັນໄປປ່ອຍ. ຄືຕ້ອງບອກເລີຍວ່າຊ່ວງນີ້ກໍເປັນຊ່ວງທີ່ສັດປ່າເນາະ ກຳລັງຈະອອກແມ່ແຜ່ລູກ ຈະອອກລູກ ຈະອອກແມ່ນຫຍັງນະ. ຊ່ວງນີ້ຕັ້ງແຕ່ເດືອນພຶດສະພາຫາເດືອນເນາະ ທ້າຍເດືອນສິງຫາເນາະ ມັນຈະອອກລູກ ຈະອອກແມ່ແຜ່ລູກນະ. ເພາະສະນັ້ນເຮົາຊິບໍ່ກິນມັນນະ. ຄືຂ້ອຍບໍ່ປະຕິເສດເລີຍວ່າຂ້ອຍບໍ່ເຄີຍກິນເນາະ, ຂ້ອຍກິນໄດ໋. ສັດຫຼາຍໆຊະນິດຂ້ອຍກໍກິນ ທີ່ສັດໂຕໃດທີ່ບໍ່ເປັນແບບສັດສະຫງວນ ຫຼືວ່າສັດຫວງຫ້າມເນາະ ຂ້ອຍກິນເນາະ. ເພາະວ່າຢູ່ບ້ານນອກບ້ານນາແບບນີ້ ເຮົາປະຕິເສດບໍ່ໄດ້ເລີຍວ່າເຮົາຊິບໍ່ກິນມັນນະ, ແຕ່ວ່າຄືເຮົາເລືອກກິນໄດ້ເນາະ ວ່າໂຕໃດສົມຄວນກິນ ໂຕໃດບໍ່ສົມຄວນກິນເນາະ. ວັນນີ້ເຮົາຖືໂອກາດນີ້ເນາະ ເຮົາຊິມາປ່ອຍ ນີ້ເນາະ ຢ່າງທີ່ບອກໄປເນາະ ຕົວແລ່ນເນາະ ກັບຄືນສູ່ທຳມະຊາດ. ແລ້ວກໍປາທີ່ເຮົາຈະໄປປ່ອຍມື້ນີ້ກໍຄືປານີ້ເນາະ ເປັນປາສັກສິດຂອງບ້ານເນີ້ຍ. ຄືໂດຍທົ່ວໄປແລ້ວຊາວບ້ານເຂົາບໍ່ຫາກິນໃນປ່າແບບນີ້ເນາະທຸກຄົນເນາະ, ຄືໃກ້ໆກັບປ່າຊ້ານະທຸກຄົນ ເວົ້າງ່າຍໆເນາະ ຊາວບ້ານເຂົາບໍ່ໄປຫາກິນເນາະ. ກໍເລີຍວ່າມັນເປັນໂອກາດດີ ມັນຊິໄດ້ແຜ່ພັນ ແລະ ຂະຫຍາຍພັນຕໍ່ໄປ. ໂອເຄ ໂອເຄທຸກຄົນ ມື້ນີ້ເຮົາມາກັບຕາກ້ອງນີ້ເນາະ. ປະມານໂລປາຍນີ້ແຫຼະທຸກຄົນ ນີ້ເນາະ. ເຮົາຊິໄປຫາແບບປ່າບ່ອນໃດເໝາະໆເນາະ, ຄືຢ່າງທີ່ບອກໄປເມື່ອກີ້ເນາະ ມັນເປັນປ່າສັກສິດແຖວນີ້ເນາະ, ຄົນບໍ່ຄ່ອຍເຂົ້າມາກັນ ກໍເລີຍເປັນດີເລີຍ ເຮົາຊິມາປ່ອຍກັນ. ພາສາບ້ານເຮົາເອີ້ນວ່າຕົວແລ່ນເດີທຸກຄົນເດີ ຫຼືວ່າພີ່ນ້ອງຝັ່ງໄທຈະເອີ້ນວ່າຕົວຕະກວດບໍ່. ມັນຈະເປັນຕະກຸນດຽວກັບຕົວເງິນຕົວທອງ ແລະ ຕົວເຫ້ຍນັ້ນແຫຼະ ເວົ້າງ່າຍໆເນາະ. ແຕ່ວ່າຄືບໍ່ແມ່ນວ່າຕົວຊະນິດດຽວກັນເນາະ, ຄັນມັນເປັນຕົວເງິນຕົວທອງ ຕົວມັນຈະລາຍໆ ຕົວນີ້ມັນບໍ່ລາຍເນາະ. ໂອເຄ ໂອເຄ. ໂອ້ ເຮົາຕ້ອງຫາບ່ອນເໝາະໆໜ້ອຍໜຶ່ງ. ໂອເຄ ໂອເຄ ທຸກຄົນ ນີ້ກໍໜ້າຕາຂອງຕົວແລ່ນກໍຊິປະມານນີ້ເນາະ, ຄືຕ້ອງລະມັດລະວັງເລັບຂອງມັນ ເຫັນບໍ່? ເລັບຂອງມັນຄ່ອນຂ້າງຄົມນະ. ເວລາມັນກັດ ໂອ້ ສຸດຍອດ. ແຕ່ວ່າຄືຕ້ອງບອກເລີຍວ່າສຳລັບຕົວເງິນ ບໍ່ແມ່ນຕົວເງິນຕົວທອງ, ສຳລັບຕົວແລ່ນເນາະ, ສຳລັບຕົວແລ່ນນີ້ມັນຊິບໍ່ມີພິດທຸກຄົນ, ມັນບໍ່ມີພິດເດີ. ນີ້ເນາະ ເຮົາສາມາດຈັບໄດ້ແບບນີ້, ຈະຫາໄດ້ຕາມນີ້ແຫຼະ ຕາມພູເຂົາ ຕາມພູຕາມເຂົາແບບນີ້. ນີ້ ເປັນສັດເຄິ່ງບົກເຄິ່ງນ້ຳເນາະ, ຢູ່ນ້ຳກໍໄດ້ ແຕ່ວ່າສຳລັບຕົວແລ່ນໂຕນີ້ເນາະ ມັກຈະຢູ່ຕາມພູເຂົາ ຕາມຕົ້ນໄມ້ຫຼາຍກວ່າເນາະ, ນານໆທີ່ມັນຊິລົງອອກມາກິນເນາະ, ຈະຢູ່ຕາມພົງໄມ້ນີ້. ລັກສະນະຂອງມັນກໍປະມານນີ້ແຫຼະ. ຖ້າແມ່ນຕົວເງິນຕົວທອງນີ້ຄ່ອນຂ້າງຈະໃຫຍ່, ໄຊຂອງມັນຈະໃຫຍ່ກວ່ານີ້ ແລ້ວກະຕາມອັນນີ້ເນາະ ໜັງຂອງມັນກໍຈະອອກສີລາຍໆໜ້ອຍໜຶ່ງເນາະ. ນີ້ ຢ່າງທີ່ບອກໄປເມື່ອກີ້ເນາະ ເຮົາບໍ່ປະຕິເສດເລີຍວ່າເຮົາບໍ່ກິນ, ເຮົາກໍເຄີຍກິນຄືກັນເດ້, ແຕ່ວ່າຄືຊ່ວງລະດູແບບນີ້ເຮົາບໍ່ຢາກກິນມັນນະ, ເຮົາຢາກໃຫ້ມັນແບບໃຫຍ່ກວ່ານີ້ ແລ້ວກໍຢາກໃຫ້ມັນຂະຫຍາຍແຜ່ພັນອອກແມ່ແຜ່ລູກເນາະ. ເພາະວ່າຢ່າງທີ່ບອກໄປ ຕົ້ນເດືອນພຶດສະພາຫາທ້າຍເດືອນສິງຫານີ້ ມັນຈະ ສັດປ່າບໍ່ວ່າແຕ່ໂຕແລ່ນເນາະ ຫຼາຍໆຊະນິດເນາະ ມັນຈະອອກແມ່ແຜ່ລູກ. ເພາະສະນັ້ນເຮົາບໍ່ຄ່ອຍ ຊາວບ້ານເຂົາ ຫຼືວ່າຄົນບ້ານນອກເຂົາບໍ່ຄ່ອຍຫາກິນຊ່ວງນີ້ທຸກຄົນ. ໂອເຄ ເຮົາຊິຫາບ່ອນປ່ອຍດີໆກ່ອນ. ນີ້ເນາະ ພື້ນຂອງມັນກໍຈະປະມານນີ້ທຸກຄົນ. ຕາກ້ອງປິ່ນມາ ປິ່ນມາ ເບິ່ງຕາມ ປິ່ນມາ ປິ່ນມາ. ນີ້ເຫັນບໍ່? ສາຍຕາອັນແຫຼມຄົມຂອງມັນ. ໂອ້ ນີ້ເຂົາມັດ ຊາວບ້ານເຂົາມັດແບບນີ້ໄວ້ທຸກຄົນ ເຫັນບໍ່? ເຂົາສະມັດໄຂວ້ຫຼັງໄວ້ ຄ່ອນຂ້າງຄົມເດີສຳລັບຕົວນີ້ເນາະ. ນີ້ ກັດນີ້ບໍ່ມີເລີຍ ຄັນວ່າເອົາອັນເລັບມັນນີ້ຂູດ ໂອ້ ອັນຕະລາຍຄືກັນ. ເຖິງວ່າມັນບໍ່ມີພິດກໍແລ້ວແຕ່ເນາະ ຕ້ອງລະມັດລະວັງໜ້ອຍໜຶ່ງ. ໂອເຄທຸກຄົນ ຕອນນີ້ກໍໄດ້ເວລາມັນປ່ອຍກັບຄືນສູ່ທຳມະຊາດແລ້ວພີ່ນ້ອງ. ຕາກ້ອງ ເຮົາຄ່ອນຂ້າງຢ້ານອັນແມ່ນຫຍັງເກາະ ລີ້ນມັນເນາະ ເປັນຕາຢ້ານລີ້ນມັນ. ຕ້ອງປ່ອຍໄປທາງນີ້ກ່ອນ. ຕາກ້ອງເອົາມີດມາ ໄປເອົາມີດ ແປັບໜຶ່ງ ໃຫ້ຕາກ້ອງໄປເອົາມີດກ່ອນ. ຄືຖ້າໄປປ່ອຍປ່າບ່ອນອື່ນນີ້ ຄືປະຕິເສດບໍ່ໄດ້ເລີຍວ່າຊາວບ້ານບໍ່ຫາກິນເນາະ. ດຽວບາງເທື່ອກໍໄປຫຼົງ ຊາວບ້ານກໍຊິຈັບໄປອີກຫັ້ນນະ. ເຮົາເລີຍວ່າມາປ່ອຍຢູ່ແຖວປ່າສັກສິດ ປ່າຊ້າ ປ່າແບບນີ້ຫຼາຍດີກວ່າ ມັນຈຶ່ງໂອກາດລອດມັນຈຶ່ງຫຼາຍເນາະ. ບໍ່ແມ່ນໂອກາດ ປະມານ 100% ລອດແນ່ນອນ ເພາະວ່າເຂົາບໍ່ມາຫາກິນແຖວນີ້ດອກ. ແລ້ວກໍຄ່ອນຂ້າງເຫັນໂຕອື່ນຫຼາຍຄືກັນຢູ່ພີ້ເນາະ. ເຂົາມັດແໜ້ນເກີນໄປ. ຕົວນີ້ມັນຄ່ອນຂ້າງຢ້ານໝາທຸກຄົນ ສຳລັບຕົວແລນເນາະ ຕົວແລນ ຫຼືວ່າຕະກວດພູເຂົາເດີພີ່ນ້ອງ. ເຂົາມັດແໜ້ນ ຊາວບ້ານມັດແໜ້ນເກີນໄປ. ນີ້ແຫຼະຄືສ້າງຄວາມສົມດຸນໃຫ້ທຳມະຊາດເນາະ. ເຮົາຮູ້ກິນກໍຮູ້ແບບອະນຸລັກໄປພ້ອມນະ. ຢ້ານແບບວ່າວັນໜຶ່ງອະນາຄົດເນາະ ຖ້າເຮົາມີແຕ່ຫາກິນແບບນີ້ກະເນາະ ຢ້ານມັນຊິສູນພັນ. ຕ້ອງອະນຸລັກມັນໄປພ້ອມເດີພີ່ນ້ອງເດີ. ລະມັດລະວັງໜ້ອຍໜຶ່ງ ດຽວມັນຊິຂູດເອົາ. ໂອ້ ແໜ້ນເກີນໄປ ພີ່ນ້ອງເອີຍ ເປັນຕາສົງສານມັນ. ດຽວຕາກ້ອງຈັບຕີນມັນໄວ້ເດີ ດຽວຄ່ອຍປ່ອຍພ້ອມດຽວກັນ ດຽວມັນຊິຂູດ. ຈັບພີ້ໄວ້ ທັງສອງ ຈັບໄວ້ແລ້ວກໍມານີ້ ເລ່ນ ໜຶ່ງ ສອງ ສາມ ແລ້ວຄ່ອຍປ່ອຍເດີ. ເວລາເຂົ້າປ່າແບບນີ້ຕ້ອງລະມັດລະວັງເລື່ອງຍຸງໜ້ອຍໜຶ່ງເດີທຸກຄົນເດີ. ດຽວໃຜເປັນໄຂ້ຍຸງນີ້ ໂອ້ ສ່ຽງ. ຄ່ອນຂ້າງມັດແໜ້ນເລີຍທີດຽວ ແລ້ວກໍ ໂອ້ ແກະຍາກ. ນີ້ເບິ່ງລີ້ນມັນນີ້ຄືງູ ສຳລັບໂຕແລນເນາະ. ບໍ່ຮູ້ວ່າເຂົາໄປຈັບໄດ້ນຳມາໄດ້ໃດ ບໍ່ຮູ້ ແຕ່ວ່າເຫັນເຂົາຂາຍ ໄປຊື້ມາ. ຕາກ້ອງໄປເຫັນແລ້ວກໍຕາກ້ອງມາບອກເນາະ. ເຂົາຊິກິນແລ້ວແຫຼະ ແຕ່ວ່າເຮົາໄປຂໍມາເນາະ ວ່າເຮົາຊິເອົາ ຊິຂໍ. ເຂົາກໍເລີຍວ່າໃຫ້ ກໍວ່າບໍ່ຢາກໃຫ້ນະ ເຂົາຊິໄວ້ກິນຍາມສັກເຂົາຫາຍ ເຂົາວ່າຈັ່ງນີ້. ເຮົາກໍຂໍມັນມາເນາະ ລອດໄປ. ເອີຍ ຊີວິດ. ມີຍຸງຫຼາຍພີ່ນ້ອງເອີຍ. ຄ່ອນຂ້າງໄຂວ້ຫຼັງມາ ບໍ່ຮູ້ວ່າໂດນເທົ່າໃດ. ແປັບໜຶ່ງເດີ ດຽວຊິໃຫ້ມັນ ໂອເຄທຸກຄົນ ຕອນນີ້ກໍໄດ້ເວລາມັນ ປ່ອຍມັນກັບຄືນສູ່ທຳມະຊາດແລ້ວເນາະ. ນີ້ເຮົາກໍແກະເຊືອກເປັນທີ່ຮຽບຮ້ອຍແລ້ວເນາະ. ຕາກ້ອງແປັບໜຶ່ງ ເຮົາຄ່ອຍປ່ອຍ. ໂອເຄ ໄປ ຕາກ້ອງ ໄປ ໄປເລີຍ ໄປ ປ່ອຍແລ້ວ ໄປ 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 ໄປ. ໂຊກດີ ໂຊກດີ ນີ້ໄປແລ້ວເນາະ. ໂຊກດີເນີ ໂຊກດີ ໂຊກດີ. ນີ້ ພຸ້ນເນາະ ພຸ້ນ ລົງໄປໃຕ້ພຸ້ນທຸກຄົນ. ໂອເຄ ໂອເຄ ມັນລອດແນ່ນອນເນາະ ເພາະວ່າອັນນີ້ກໍເປັນປ່າ ປ່າຢ່າງທີ່ບອກໄປເນາະ ມັນເປັນປ່າຊ້າ ແລ້ວກໍປ່າສັກສິດ. ຜູ້ຄົນເຂົາບໍ່ຄ່ອຍນິຍົມມາຫາກິນດອກເນາະ. ໂອເຄ ໂອເຄ ຕອນນີ້ມັນກໍໄປພຸ້ນແລ້ວ. ໂອເຄ ໂອເຄ ທຸກຄົນ ຕອນນີ້ກໍໄດ້ເວລາກັບບ້ານກັນແລ້ວ ຫວັງວ່າມັນຈະປອດໄພເນາະ. ໄປ ຕາກ້ອງ ນີ້ ບັນຍາກາດຍາມແລງໆ ຕອນນີ້ກໍປະມານ 4 ໂມງແລງແລ້ວທຸກຄົນ ນີ້ເນາະ 4 ໂມງແລງລະ ມີຍຸງຫຼາຍໆ. ເຂົ້າໜ້າຝົນມາກໍ ເວລາເຂົ້າປ່ານີ້ຄ່ອນຂ້າງຍາກ ຍາກພີ່ນ້ອງເອີຍ ຊິໄປນອນປ່ານີ້ ໂອ້ ຕ້ອງໄດ້ຄິດຂຶ້ນແລ້ວຄິດອີກ ຄິດຂຶ້ນແລ້ວຄິດອີກ ເພາະວ່າສ່ຽງຄືກັນຊ່ວງນີ້. ແຕ່ວ່າຄັນມີຢາອຸດຍຸງເອົາໄປນຳກໍບໍ່ເປັນຫຍັງພີ່ນ້ອງ ສຳລັບຜູ້ໃດມັກແບບສາຍເດີນປ່າເນາະ. ຄືຊ່ວງນີ້ນີ້ ໂອ້ ຕ້ອງເປັນຕາຢ້ານພີ່ນ້ອງເອີຍ ຊ່ວງຕອນນີ້ເນາະ ສປປ ລາວ ໂຄວິດກຳລັງລະບາດ ສະເພາະຢູ່ໃນແຂວງບໍ່ແກ້ວ ແຂວງຂອງຂ້ອຍເນາະ ມື້ນີ້ກໍຕິດໄປ 60 ຄົນແລ້ວພີ່ນ້ອງເອີຍ ເປັນຕາຢ້ານ. ໂອ້ ໄປເອີ ຖືກບົ້ງ ໂອ້ ເອົາກັນຢູ່ ຖືກບົ້ງພີ່ນ້ອງເອີຍ ຖືກບົ້ງ ບົ້ງຂຽວໆນະ ບໍ່ຮູ້ວ່າຢູ່ໂຕໃດ. ຢູ່ນີ້ເນາະ ເອົາກັນເດີຕາ. ກໍເນາະ ຕອນນີ້ເຮົາກໍໄດ້ປ່ອຍຕົວແລ່ນເນາະ ກັບຄືນສູ່ທຳມະຊາດແລ້ວເນາະ. ຢ່າງທີ່ບອກໄປມື້ກີ້ເນາະ ຄືການທີ່ເຮົາຢູ່ບ້ານນອກບ້ານນາແບບນີ້ເນາະ ຄືຊາວບ້ານກໍບໍ່ໄດ້ມີອາຊີບເປັນຫຍັງເນາະ ສ່ວນຫຼາຍກໍເຂົາກໍເຮັດໄຮ່ເຮັດສວນກິນ ແບບວັນ ວັນຕໍ່ວັນ ວັນຕໍ່ວັນຈັ່ງນີ້ເນາະ ຄືບໍ່ໃຫ້ຊາວບ້ານກໍຫາກິນເລີຍກໍເປັນໄປບໍ່ໄດ້ເນາະ. ເພາະສະນັ້ນ ຄືເຮົາຮູ້ກິນ ແຕ່ວ່າເຮົາຕ້ອງຮູ້ຮັກສາ ແລ້ວກໍເຮົາເລືອກກິນວ່າໂຕໃດຄວນກິນ ໂຕໃດບໍ່ຄວນກິນເນາະ. ຄືຕົວລິງຊີ້ນະ ໄປກິນໄດ້ຈັ່ງໃດ? ອັນນີ້ກໍບໍ່ສົ່ງເສີມໃຫ້ກິນຕົວລິງແມ່ນຫຍັງຈັ່ງນີ້ເນາະ. ເປັນສັດຫວງຫ້າມ ແລ້ວກໍເປັນສັດທີ່ໃກ້ສູນພັນເນາະ. ເພາະສະນັ້ນ ອັນໃດເຮົາບໍ່ປະຕິເສດເນາະ ຢ່າງທີ່ບອກໄປເນາະ ກິນ ແຕ່ວ່າເຮົາຄວນຈະເລືອກກິນເນາະ. ໂອເຄ ແລ້ວກໍເພື່ອວ່າດຽວບາງຄົນຊິໂລກສວຍ ແລ້ວຊິດຣາມາວ່າເປັນກັນມາສ້າງພາບ ບໍ່ແມ່ນເນາະ. ຄືຂ້ອຍເກີດ ແລະ ເຕີບໂຕໃນສິ່ງແວດລ້ອມແບບນີ້ນະ ຂ້ອຍມີຄວາມເຂົ້າໃຈທຳມະຊາດດີພໍສົມຄວນເນາະ. ແຕ່ວ່າຢ່າງທີ່ບອກໄປເນາະ ເຮົາຫຼີກລ່ຽງບໍ່ໄດ້ເນາະ. ເພາະສະນັ້ນເຮົາບໍ່ດຣາມາກັນເນາະ. ໂອເຄ ຖ້າໃຜມັກຄລິບແບບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນເນາະ ສະບາຍດີ. ຕົວນີ້ຕົວບົ້ງກັດພີ່ນ້ອງເອີຍ ໂພງລະນີ້ ຖືກບົ້ງອັນຕົວສີຂຽວໆນະ. ໄປໆໆ ກັບບ້ານກັນ.